ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເບິ່ງວິທີການເຮັດຊູຊິເບີນໄຟເນາະທຸກຄົນເນາະ. ຕອນນີ້ກະທຳການຈັດຕຽມວັດຖຸຂອງຕ່າງໆເນາະ. ຢ່າງແລກເລີຍກໍຄືລຽງເຂົ້າເນາະທຸກຄົນເນາະ. ຫຼັງຈາກທີ່ລຽງເຂົ້າເສັດແລ້ວ ເຮົາກໍຈະມາລຽງໜ້າທີ່ເຮົາຕຽມໄວ້ເນາະ, ແປະ ແປະ ແປະໃສ່ເຂົ້າໃຫ້ມັນເຕັມທຸກອັນເນາະທຸກຄົນເນາະ. ຫຼັງຈາກທີ່ວ່າເຕັມແລ້ວ ເຮົາກໍຈະນຳຊອດມາລາດເນາະທຸກຄົນເນາະ. ຊອດທີ່ເຮົາລາດກໍຈະມີປະມານສາມເຖິງສີ່ຢ່າງເນາະ. ຫຼັງຈາກທີ່ລາດຊອດເສັດແລ້ວ ເຮົາກໍຈະມາທຳການເບີນໄຟເນາະທຸກຄົນເນາະ. ເບີນໄຟນີ້ເຮົາກໍຈະເບີນບໍ່ໃຫ້ມັນໄໝ້ເກີນໄປ ແລ້ວກໍບໍ່ໃຫ້ມັນຂາວເກີນໄປເນາະທຸກຄົນເນາະ. ເບີນໄປເລື້ອຍໆເນາະທຸກຄົນ ຈົນໃຫ້ມັນຄົບທຸກຖາດເນາະທຸກຄົນເນາະ ທີ່ເຮົາຕຽມໄວ້. ຫຼັງຈາກທີ່ເບີນເສັດແລ້ວເນາະທຸກຄົນເນາະ ເຮົາກໍຈະມາລາດຊອດອີກເທື່ອໜຶ່ງ ໂລຍໄຂ່ກຸ້ງ ໂລຍງາເນາະທຸກຄົນເນາະ. ຫຼັງຈາກນັ້ນກໍຈະໄດ້ໜ້າຕາມາປະມານນີ້ທຸກຄົນ. ເປັນຈັ່ງໃດທຸກຄົນ? ເປັນຕາກິນຢູ່ບໍ່ນໍ? ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຄອມເມັນແດ່ເນາະ. ຢ່າລືມກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ສຳລັບຄລິບນີ້ ບາຍບາຍ.